ສະບາຍດີທຸກຄົນ, ມື້ນີ້ຈະພາມາເຂົ້າຄົວ. ເມນູຂອງເຮົາມື້ນີ້ຈະເປັນເອາະເປັດໃສ່ເຂົ້າເບືອ ຫຼື ພາສາທ້ອງຖິ່ນຕາມບ້ານເຮົາເອີ້ນວ່າ ອາລົດເປັດໃສ່ໜໍ່ສົ້ມ. ສ່ວນປະກອບ ແລະ ວິທີປຸງຂອງເຮົາມື້ນີ້ກໍຈະບໍ່ມີຫຍັງຫຼາຍ. ກ່ອນອື່ນໝົດ, ພວກເຮົາຕ້ອງຂົ້ວຫັນຊີ້ນໃຫ້ຫອມໆສາກ່ອນ, ຕາມດ້ວຍເກືອ, ຫົວສີໄຄ ແລະ ຕາມດ້ວຍໜໍ່ສົ້ມ. ເມື່ອເຮົາຂົ້ວຫັນຊີ້ນໃຫ້ໄດ້ພໍປະມານແລ້ວ, ຈາກນັ້ນເຮົາກໍຈະເຕີມນ້ຳລົງໄປເລີຍ. ຈາກນັ້ນໃຫ້ເອົາເຂົ້າເບືອທີ່ເຮົາຕຳໄວ້ລົງໃສ່ໄປໄດ້ເລີຍ. ຢູ່ໃນນ້ຳເຂົ້າເບືອນີ້ ເຮົາຈະມີກະທຽມ ແລ້ວກະໝາກແຂ້ນຕຳໃສ່ພ້ອມເລີຍ. ຖ້າວ່າໃຜບໍ່ມັກໝາກແຂ້ນ ບໍ່ໃສ່ກໍໄດ້ເດີ້. ຢ່າລືມຄົນໝໍ້ເລື້ອຍໆເດີ້ ເພາະວ່າເຂົ້າເບືອຈະຕິດໝໍ້. ເມື່ອເຂົ້າເບືອເຮົາສຸກລຽບຮ້ອຍແລ້ວ, ຈາກນັ້ນໃຫ້ເອົາໝາກເຜັດຜົງລົງໃສ່ເລີຍ, ຕາມດ້ວຍຜັກທີ່ເຮົາກະກຽມໄວ້. ສຳລັບຜັກທີ່ເຮົາກະກຽມມື້ນີ້ ກໍຈະມີຜັກຕຳມິນ, ຫອມບົ່ວ, ຜັກຊີ ແລ້ວກໍຜັກອີ່ຕູ່ເດີ້. ຫຼັງຈາກທີ່ຜັກເຮົາສຸກລຽບຮ້ອຍແລ້ວ ກໍສາມາດຊີມເບິ່ງໄດ້ເລີຍ. ເມື່ອໄດ້ລົດຊາດຕາມທີ່ເຮົາຕ້ອງການແລ້ວ ກໍສາມາດຕັກໃສ່ຖ້ວຍໄດ້ເລີຍ. ອາຫານຂອງເຮົາມື້ນີ້ໜ້າຕາກໍຈະອອກມາເປັນປະມານນີ້ເລີຍ. ເປັນຕາແຊບບໍ່ທຸກຄົນ? ເພິ່ນຍອງວ່າແຊບຫຼາຍ, ຍອງໃຫ້ດີໃຈຊື່ໆບໍນີ້. ຖ້າຜູ້ໃດຍັງບໍ່ທັນໄດ້ລອງເຮັດສູດນີ້ກິນ ຫຼື ຢາກລອງເອົາໄປເຮັດກິນເບິ່ງ ກໍສາມາດລອງໄປເຮັດສູດນີ້ໄດ້ເລີຍເດີ້. ຮັບຮອງວ່າແຊບຖືກໃຈແນ່ນອນ. ຄລິບນີ້ຈົບເທົ່ານີ້. ຂໍຕົວໄປກິນເຂົ້າກ່ອນ. ບາຍບາຍ.